ຜ່ນດິນອັນຮັ່ງມີສວຍງາມນີ້, ສຽງປືນຮຸກຮານບໍ່ມີຍາມງຽບຈັກເທື່ອ. ຈັກກະພັດອາເມລິກາໄດ້ມ້າງເພສັນຍາເຈແນວປີ 1962 ກ່ຽວກັບລາວ ແລ້ວດຳເນີນສົງຄາມພິເສດສຸດທີ່ໂຫດຮ້າຍສາມານຢູ່ໃນປະເທດລາວຂອງພວກເຮົາ. 5 ປີຜ່ານມານີ້, ຈັກກະພັດອາເມລິກາໄດ້ເຂັ່ນຂ້າຮາວີພີ່ນ້ອງຮ່ວມຊາດຂອງພວກເຮົາໂດຍກົງຢ່າງສາມານປ່າເຖື່ອນ. ພວກມັນກວາດລ້າງ, ຢຽດຍຶດເຂົ້າເຂດປົດປ່ອຍຢ່າງຜິດກົດໝາຍ, ຖິ້ມລະເບີດທີ່ມີລັກສະນະລ້າງຜານ. ພວກມັນຄິດວ່າເຮັດແນວນັ້ນຈະສາມາດດັບມອດຈິດໃຈຕໍ່ສູ້ຂອງປະຊາຊົນລາວໄດ້. ແຕ່ເຂດປົດປ່ອຍກໍຍັງໝັ້ນຄົງຢູ່. ການປະຕິວັດລາວນັບມື້ນັບຂະຫຍາຍຕົວ. 5 ປີຜ່ານມາ, ຢູ່ເທິງຈອມພູກູດແຫ່ງນີ້, ບໍ່ວ່າກາງເວັນ ຫຼື ກາງຄືນ, ພວກເຮົາສູ້ໜ້າຕໍ່ໜ້າກັບສັດຕູໃນໄລຍະໄກກັນພຽງແຕ່ຍອດລູກປືນກົນໜັກເທົ່ານັ້ນ. ພວກເຮົາໄດ້ຕີຖອຍການໂຈມຕີບຽດຍຶດນ້ອຍໃຫຍ່ຂອງທະຫານຮຸນ 200 ກວ່າເທື່ອ, ຊຶ່ງແມ່ນອາເມລິກາເປັນຜູ້ບັນຊາໂດຍກົງ. ລະເບີດຂອງອາເມລິກາຕັ້ງພັນໆລູກຖືກຖອກເທລົງໃສ່ພູໜ່ວຍນີ້. ແຕ່ວ່າພຽງແຕ່ເຄິ່ງກ້າວ, ເຮົາກໍບໍ່ໄດ້ຍອມຖອຍພວກມັນ. ກົງກັນຂ້າມ, ຍົນອາເມລິກາຕັ້ງ 50 ກວ່າລຳ ຕ້ອງມຸ່ນທະລາຍຢູ່ໃຕ້ພື້ນຕີນຂອງພວກເຮົາ. ພູກູດອາໄຊຊະນະອັນລືຊື່ຮຸ່ງເຮືອງ, ຈົນເຮັດໃຫ້ສັດຕູເຖິງຈະໂຫດຮ້າຍສາມານປານໃດ, ເມື່ອຄິດເຫັນກໍຈຳຕ້ອງອົກ ຕັດສິນໃຈຫ້າມປະຊາຊົນໄປທົ່ວປະເທດ. ບໍດີອາເມລິກາຮູ້ແຈ້ງວ່າ ເຮືອບິນຂອງກອງທັບອາກາດອາເມລິກາລຳທີ 1000 ທີ່ຖືກຍິງຕົກຢູ່ລາວນັ້ນ ແມ່ນຖືກລູກປືນເລັກຍາວຂອງນາງສາວລາວຜູ້ໜ້າອ່ອນຫວານ ແລະ ໜ້າຮັກ. ພໍເທົ່າໃດປີກ່ອນນີ້ ໃນໝູ່ເຂົາເຈົ້າຍັງມີບາງຄົນແອວກິນນົມແມ່ຢູ່. ຄັນໄດ້ຍິນເວົ້າເລື່ອງຜີ ກໍຢ້ານຈົນຂົນຫົວລຸກ. ເມື່ອເປັນແນວນັ້ນ ແມ່ນຫຍັງເຮັດໃຫ້ເຂົາເຈົ້າມີການປ່ຽນແປງ? ພວກປຸ້ນບ້ານຊິງເມືອງບໍ່ສາມາດຈະເຂົ້າໃຈບັນຫານີ້ໄດ້ດອກ. ຍິ່ງຕີອາເມລິກາ, ເສັ້ນທາງຄົມມະນາຄົມກໍຍິ່ງຫຼາຍ. ກ້າວເຂົ້າລະດູແລ້ງ, ເສັ້ນທາງຍືດຍາວອອກໄປຕາມຄວາມກວ້າງໃຫຍ່ຂອງປະເທດຊາດ. ສັດຕູທຳລາຍທາງເສັ້ນນີ້, ພວກເຂົາກໍເຮັດທາງເສັ້ນໃໝ່. ປະຊາຊົນຜູ້ໜຶ່ງແມ່ນນັກລົບສ້າງແສງຜູ້ໜຶ່ງ. ເອື້ອຍນ້ອງຜູ້ຍິງມີໜ້າຢູ່ທຸກບ່ອນຕາມເສັ້ນທາງໄປສູ່ໄຊຊະນະ. ນັ້ນກໍຍ້ອນວ່າມີການປະຕິວັດໄຂທາງໃຫ້ເຂົາເຈົ້າແຕ່ດົນນານແລ້ວ ເພື່ອຍົກຕົນເອງຂຶ້ນເທົ່າທຽມກັບບັນດາເອື້ອຍນ້ອງທີ່ກ້າວໜ້າຢູ່ໃນທົ່ວໂລກ. ແລ່ນໄວໆ ລົດເອີຍ, ຂໍຝາກຄວາມຫາອ້າຍນ້ອງຢູ່ແນວໜ້າວ່າ ແນວຫຼັງພວກເຮົາບໍ່ລືມຄວາມປະຕິຍານວ່າ ເພື່ອໄຊຊະນະລະດູແລ້ງ, ພວກເຮົາບໍ່ເສຍດາຍເຫື່ອແຮງ ແລະ ເມື່ອໃດມີສຽງຮຽກຮ້ອງຂອງແນວໜ້າ, ພວກເຮົາພ້ອມແລ້ວທີ່ຈະອອກເດີນທາງ. ຜູ້ຮ່ວມແນວລົບກັບພວກເຮົາ ຍັງມີທະຫານສຳພັນກັບ ແລະ ເອົາເປັນເອົາຕາຍກັບສັດຕູຕົວດຽວກັນ. ປັດຈຸບັນນີ້ກໍຄືໃນອະນາຄົດ, ພວກເຮົາຍັງຈະກອດຄໍກັນຕໍ່ສູ້ຮ່ວມກັນໃນສະໜາມລົບອັນດຽວກັນ ເພື່ອຍາດເອົາເອກະລາດ ແລະ ອິດສະຫຼະພາບມາໃຫ້ປະເທດຊາດ. ມື້ວານນີ້ ຢູ່ບ້ານແຫ່ງນີ້ ຍັງໄດ້ຍິນສຽງຄົກເຂົ້າ, ຍັງເຫັນພວກຜູ້ສາວຫາເກັບດອກໄມ້ເໜັບໃສ່ຜົມ, ຍັງເຫັນພວກນ້ອງນ້ອຍມ່ວນຊື່ນໂອລົນຊາໃຕ້ຮົ່ມພ້າວອັນຂຽວງາມ. ແຕ່ມື້ນີ້ ລະເບີດອາເມລິກາໄດ້ເຜົາຜານໄປໝົດແລ້ວ, ອ້າຍທະຫານປະຊາຊົນເອີຍ. ຫຼາຍຫ້ວຍນ້ອຍໄຫຼປ່ອງເປັນເຊ, ແນວຫຼັງແຊວແຊວໄຫຼ ຫຼັ່ງໄປແນວໜ້າ. ເຖິງມີພູຜາຂັ້ນ ເຫວຊັນພັນຍານ, ພວກເຮົາບໍ່ຢ່ອນຢ້ານ ຂານເຂົ້າສູ່ສະໜາມ. ທາງເຮົາໄກຍ້ອນເຂດປົດປ່ອຍເຮົາກວ້າງ ສຸດຍານຕາມອງ, ຂອງເຮົາໜັກຍ້ອນທະຫານເຮົາຫຼາຍ ທົ່ວແດນດິນດ້າວ. ເຮົາຈົ່ງໂຮມແຮງເຂົ້າ ເປັນໃຈດຽວຕັ້ງຕໍ່, ເດັດດ່ຽວເຂົ້າຕໍ່ສູ້, ມີໄຊແພ້ຜາບມານ. ງພໍ່ແມ່ປະຊາຊົນ ເພື່ອແກ້ແຄ້ນແທນພີ່ນ້ອງຮ່ວມຊາດພວກເຮົາທີ່ຖືກສັດຕູທຳລາຍ. ພວກສະຫາຍຈົ່ງແນໃຫ້ຄັກໆ.